ເອົາ ພີ່ນ້ອງເອີຍເນາະ ເຫັນດຶງສາຍໄຟລົງເລງລົງເລງ ບາດນີ້ ຖ້ວຍທອງ ຈັ່ງໃດ? ໂອເຄ ປິດຈັອບແລ້ວບໍ່? ປິດ ປິດ ສຳລັບຫ້ອງນ້ຳເນາະ ປິດຈັອບ ພີ່ນ້ອງເອີຍ ຮຽບຮ້ອຍແລ້ວ ຫ້ອງນ້ຳເນາະ ອັດປະຕູ ຕື່ມ ຕຶບ ໂອເຄ ຮຽບຮ້ອຍ ຫ້ອງນ້ຳເນາະ ພ້ອມໃຊ້ບາດນີ້ ສຳລັບຫ້ອງນ້ຳ ເທຄານເນາະ ຮຽບຮ້ອຍເບິດແລ້ວ ຮຽບຮ້ອຍເບິດແລ້ວ ພີ່ນ້ອງເອີຍ ອ້ອມຈຶດບາດນີ້ ຍັງເຫຼືອແຄ່ວ່າເນາະ ວຽກຕາດອງແລ້ວບາດນີ້ ຫາຂີ້ດິນເຂົ້າ ພີ່ນ້ອງເນາະ ຫາຂີ້ດິນເຂົ້າມາບາດນີ້ ມາຖົມ ລໍເພິ່ນຖົມແລ້ວ ແລ້ວກະຊິພາກັນມາເທພື້ນບາດນີ້ ພີ່ນ້ອງເນາະ ສ່ວນເຄື່ອງມື ເຄື່ອງໃຊ້ໄຟຟ້າເນາະ ເກັບເມືອມື້ນີ້ເລີຍ ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ໃຊ້ແລ້ວ ຍັງເຫຼືອແຕ່ເທພື້ນເດ້ເນາະ ເທພື້ນ ມີແຕ່ວ່າຕາດອງເພິ່ນຂົນດິນຂົນຫຍັງມາ ພື້ນຫຍັງຮຽບຮ້ອຍ ກະຊິໄດ້ກັບມາເທພື້ນຕໍ່ ພີ່ນ້ອງເອີຍເນາະ ແລ້ວກະປິດຈັອບສຳລັບງານທີ່ນ້ອງຫຼ້າຮັບເນາະ ພີ່ນ້ອງເນາະ ນະຕອນນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຫັນມາອີກຄລິບນີ້ເນາະ ເປັນເວລາເນາະ 11 ໂມງເນາະ ຊິເຂົ້າ 12 ໂມງແລ້ວ ພີ່ນ້ອງເອີຍ ທາງຊ່າງແປະເພິ່ນກະມາພໍດີມື້ນີ້ເນາະ ຕອນນີ້ ພີ່ນ້ອງເອີຍ ອໍ ໂຕ ເຂົາຕັ້ງຂໍ້ສົງໄສເຈົ້າຢູ່ ແປະເອີຍ ຮະ ເຂົາວ່າເຈົ້າຕິດ ສະບາຍດີ ເຂົາວ່າເຈົ້າຕິດຜູ້ສາວ ເອີ ຕິດສາວໃສ ໂອ້ຍ ສາວໂຮງງານເດ້ ເຮັດວຽກໃຫ້ເພິ່ນ ເຂົາວ່າຊ່າງແປະຕິດສາວໂຮງງານ ເຂົາເວົ້າ ບ້າ ນັ້ນເປັນທຸກ ນັ້ນແຫຼະ ໄປເຮັດໃຫ້ເດັກນ້ອຍເຂົາເຮັດເນາະ ເນາະ ເຂົານັ່ງຢອກ ເນາະ ເອົາສອງ ໂອ້ຍ ນ້ອຍຢ່າ ນ້ອຍ ນ້ອຍ ແຂກໄດ້ ເປະຕິດສາວໂຮງງານແລ້ວ ເອີ ເທີ ມາຮອດປຸບກໍລົງໂທດເພິ່ນເລີຍ ພີ່ນ້ອງເອີຍເນາະ ໃສ່ເລີຍເພິ່ນກໍໄດ້ ເພາະວ່າໃຫ້ນ້ອງຕຸຍທອງ ອັນ ກະວ່າ ນັ້ນແຫຼະ ຊ່າງບອກຕຸຍທອງ ເອົາແປະລະຊິມາແລ້ວ ປະສົມປູນຖ້າໂລດ ມາປູນຖ້າແລ້ວທາງນີ້ກໍໄດ້ ມາຮອດປັບເພິ່ນກະປະສົມບາດນີ້ ພໍດີມາພໍດີເພິ່ນໄດ້ປະສົມນຳ ພີ່ນ້ອງ ຕຸຍທອງມາປູນຖ້າ. ເຮັດເນາະ ໄປເນາະ ອີກສາມຄານ ອີກສາມຄານ ສີ່ຄານ ແລ້ວ ແລ້ວ ຕົວກາງ ຕົວກາງກໍໄດ້ຍົກຂຶ້ນໃໝ່ໄປຈັກຕົວນັ້ນເພາະ ຕ່ຳກວ່າໝູ່ ຮະ ເທພື້ນເດ້ ເທພື້ນເອົາບໍ່? ເອີ ມັນປົກກະຕິມັນໄດ້ແລ້ວເນາະ ແມ່ນນະເນາະ ເພາະເຮົາຕ້ອງຍົກຂຶ້ນຕິກຈັກໜ່ອຍກໍໄດ້ ເອົາອັນພື້ນເຮືອນສູງກວ່າຫ້ອງນ້ຳແຕ່ວ່າ ພື້ນຫ້ອງນ້ຳແຕ່ວ່າ ແບບໃດ? ຢ້ານມັນຕ່ຳ ຮະ? ທາງໃດສູງຫຼາຍມັນຢ້ານຕ່ຳ ຢ້ານຫົວຕ່ຳຂາງ ໂອ້ ເນາະ ມັນກໍບໍ່ເຖິງດອກເອີຍ ບໍ່ ແບບວ່າຢາກເທອັນນີ້ນະ ຂຶ້ນຈັກໜ່ອຍ ໃຫ້ພື້ນມັນລື່ນຫ້ອງນ້ຳນີ້ນະ ຫຼືວ່າຊິເທອັນນັ້ນນະບໍ່? ເທໄຂວ້ເອົາເລີຍບໍ່ພໍ່? ຢ້ານມັນສູງໂພດບໍ່? ພໍດີເພື່ອເຮົາເຂົ້າດິນເດ້ ເພື່ອດິນເດ້ ເອີ ພໍດີ ພໍດີ ມັນກໍຊິຂຶ້ນປະມານພີ້ໄດ້ແລ້ວເນາະ ພື້ນເຮືອນ ບໍ່ຮອດບໍ່? ບໍ່ຮອດບໍ່? ບໍ່ ຫ້ອງນ້ຳປະມານ 2-3 ເຊັນໄດ້ 2 ເຊັນຕ່ຳເຮືອນ ເພາະວ່າຢ້ານນ້ຳມັນກະເດັນອອກມາ ບໍ່ອອກດອກເນາະ ອໍ ເຂົາກະເທໄປກັນຕົງນີ້ ເອີ ເທົ່າໃດກໍເທເທົ່ານັ້ນແລ້ວເນາະ ເລືອດບໍ່ພໍນະ ເລືອດບໍ່ເລືອດອີກແລ້ວ ເລືອດບໍ່ພໍບໍ່? ຕົງນີ້ເດ້ ເລືອດໝົດ ເບິດແລ້ວ ເທົ່ານັ້ນ ຢູ່ຮ້ານນີ້ມີບໍ່ເນາະ? ເອົາແລ້ວເນາະ ກຳລັງຢູ່ ພີ່ນ້ອງເນາະ ຄິດວ່າຊິພໍ ມີໂຄງ 20 ຮະ? ພັນບໍ່? ຢູ່ໃສ? ໂຄງ 20 ພັນບໍ່? ຍັງ ລວດ ບໍ່ຈະໄປຊື້ນະ ເອີ ນີ້ ຕັດຮຽບຮ້ອຍແລ້ວ 20 ພັນນະ ເອີ ຕັດຮຽບຮ້ອຍເລີຍ ເອົາມາໂລດແຫຼະ 20 ຫຼື 30 ວ່າໄລ່ເອົາມື້ ເອົາ ຄັນວ່າອັນຕົວໂຄງໃຫຍ່ໆນະ 30 ມາຕັດເອງ ເອົາຕົວ 30 ມາແລ້ວ 30 ໂລໂຄ້ງໂລ ຟ້າແດດມາລະ ເອົາໄປເອີຍ 30 ຈັກລໍ້ນີ້ ໃສ່ຢູ່ແລ້ວ ຫ້າລໍ້ພໍດີນະ. ມັນຕ້ອງໄດ້ແຂງແນ່ນອນ. ທາງນີ້ກໍກຳລັງຕຳບັກຫຸ່ງພີ່ນ້ອງເອີຍເນາະ ມື້ນີ້ ຕອນທ່ຽງນີ້ ກິນອັນແຕ່ປານິນດຸຫຼາຍເນາະ ຕຳບັກຫຸ່ງແດ່ມື້ນີ້ ຫຼາຍຢ່າງ ຕຳບັກຫຸ່ງ ແລ້ວກະໄຂ່ໜຶ້ງ ແລ້ວກະອົ່ວນຳເນາະ ມີໃສ່ອົ່ວນຳພີ່ນ້ອງເອີຍ ກິນກັບຕຳບັກຫຸ່ງ ກິນແຕ່ປານິນປາດຸກນະ ຕາມຮ້ານຫຼາຍໂລດ ຄູ່ມື້ເນາະ ກິນແຕ່ອາຫານ ກິນບັກຫຸ່ງນຳແດ່ ບໍ່ໄດ້ໃສ່ນ້ຳຫຼາຍເພາະ ກົວໃຫ້ນ້ຳມັນບົກ ນ້ຳບົກ ກົວໃຫ້ນ້ຳມັນບົກໃຫ້ມັນແຫ້ງໆເດ້. ເຮົາເຫັນແມ່ທັນວາກົວດອກ ຈັກແມ່ນ ແມ່ນເຫັນແວບໆນະ ແມ່ນນັ້ນແຫຼະ. ເຈົ້າບໍ່ໄດ້ແວ່ເອົາບໍ່ ຈະມາຊື່ນເຂົາ ອັນໃດ ອັນໃດ ເພາະວ່າໃຫ້ລາວແວ່ເອົາຢູ່ຫັ້ນແຫຼະ ຕາຍແລ້ວ ບອກຈະເປີດແລ່ນລົງໄປເອົາເນາະ ມີບ່ອນເອົາ ແລ່ນຍັງຜູ້ບໍ່ມີວຽກ ພວກບໍ່ມີວຽກ ໄປເມືອກເອົາ ນີ້ຄືລົດບໍ່ແສນເມື່ອກີ້ນີ້ ເມືອແລ້ວ ແລ່ນກາຍ ຮະ ເອົາແມ່ປອງດຽວນີ້ໄດ໋ ຄຸ້ມຄ່າບໍ່ນ້ຳມັນ ຢູ່ໃສ ຢູ່ໂຮງງານ ພໍໂຕ ເຈົ້າລະໄປເອົາ ບໍ່ໄດ້ ມັນລົດ ເພາະວ່າ ບາງເທື່ອເຈົ້າໄປມັນໄດ້ຫຼາຍຂວດເດ້ຊະເນາະ. ໂອ້ ຍອດ ປັ້ນເລີຍເຈົ້າ ປັ້ນໄວ້ຄົນມ້ຽນເຂົ້າມ້ຽນຫຍັງ ເອົາມືກ່ອນໄປເອີຍ ຮ້ອນນະ ມັນແດດ. ເອີຍ ລົດເຮົາຮອດແລ້ວ ແມ່ ແລ້ວ ວ່າໝູ່ເຮັດຊ້າ ເອົາເນາະ ເນາະ ບໍ່ແລ້ວນີ້ແຫຼະ ຄັນດຽວນີ້ ທັງເຫຼັກທັງເຕະຄານ ຍັງວ່າໝູ່ຊ້າຢູ່ເພິ່ນ ມາຕິອີກເນາະ ໂອ້ຍ ຊ້າອີ່ຫຼີລະວະ. ໂອ້ ພໍ່ເປັນໄປໄດ້ຫຼືບໍ່ ເອົາໄປໄດ້ຫຼືບໍ່ ຂົ້ວເປັນໜ່ວຍເຮົາເຮັດນີ້ ຂົ້ວຫຍັງ ຄືດຽວກັບປີ້ງນີ້ຈ້ະ ມັນຂົ້ວຈົນນ້ຳມັນບົກເດ້ ມັນແຫ້ງ ບາດແລ້ວນ້ຳມັນມັນອອກເບິດ. ໂອ້ ຄັບບໍ່ ບາດແລ້ວນ້ຳມັນມັນອອກ ຄືປີ້ງເລີຍ ໃສ່ອົ່ວ ຫຼາຍຢ່າງເນາະ ພໍລະເນາະ ໂອ້ຍ ເຮັດບໍ່ໄດ້ ເບິດແລ້ວ ພໍດີລະໄປ ພໍດີລະ ໜຽວ ພໍດີ ພໍດີລະ ສ່ຳນີ້ນະ ແລ້ວກວ່ານີ້ຍັງ ບໍ່ແໜ້ນເນາະ ມັນແຂງ ມາແຖມເດີ ປຸ້ນ ແຖມອີກຕົວນີ້ປຸ້ນ ໄດ້ ໄຫຼລວດເລີຍ ໄຫຼເລີຍ ເອີ ມີເອົາຄົນລະອັນ ສີ່ກ້ອນ ຢ່າງຄົນເຂົ້າມາຈະເອີ້ນໃຜ ອຸ້ຍ ຜູ້ປາກນຳ ລາວຊົມຢູ່ຮອດກະ ລາວຮອດກະ ລາວຮອດດຽວ ເອີ ແຕ່ງມາເນາະ ລາວວ່າ ເອີ ແປະທີ່ງານເອງ ເນາະ ມາທີ່ສະໂນເຮົາກໍໄດ້ ກໍມີເງິນລະໄປຊິເນາະ ເນາະ ໂອ້ຍ ໂອ້ຍ ເນາະ ໄປຜູ້ຄົນລູກຄົນຫຼານນີ້ ໄປຊິໂນແລ້ວເຮົາ ມີເງິນ ເງິນລູກເງິນຫຼານນີ້ໄປຊິໂນ ໄປລັກໄປຊິໂນ ມີເງິນ ເຮົາຊິໄປ ເຮົາຂຶ້ນໄປເບິ່ງໄດ້ກໍເບິ່ງ ເຮົາບໍ່ເຄີຍເຫັນ ເດ້ນະ ຄັນບໍ່ເຄີຍເຫັນໄດ້ເບິ່ງ ເບິ່ງເອົາເນາະ ຂ້ອຍບໍ່ໄດ້ຫ່ວງເນາະ. ວ້າວ ແຂນ ພໍດີ ພໍດີໄປເອີຍ ຮະ ພໍດີແຫຼະ ມັນຈະຕັກງ່າຍ ພຸ້ນແຫຼະນີ້ ເຫັນມັນມີໜ້າມັນແຂງໄວ້ຄືຫຍັງນີ້ ປູນແດງນະ ສ່ຳນັ້ນຈະດຳນາດິນຊາຍແຫຼະ ສະໝັດ ເອີ ສະໝັດ ເກີດວ່າມັນສະໝັດ ເອົາໄປ ໄປດອກ ສະໝັດ ມັນຍັງເດ້ສະໝັດແລ້ວວະ. ນະ ກາແຟຊົມຊື່ເດ້ເນາະ ໄວນີ້ແຫຼະແຕ່ວ່າ ອ່ະ ມາເຮັດວຽກ ໂອ້ໂຕ ເກັ່ງເອົາໄວ້ ການນັ້ນແປະດຽວເລີຍ ທັງມັດທັງເທເນາະ ທັງຄອບແບບເນາະ ໂອ້ ມາຫຼັງໝູ່ ລາວວ່າລາວໄວເດ້ ນີ້ ບໍ່ ຄັນເທມັນກໍໄວຢູ່ດອກ ເທເນາະ. ບໍ່ຍາກ ປະກອບແບບແລ້ວ. ມັດເຫຼັກຊະ ຍາວຊະ ເຂົ້າເຫຼັກ. ເກັບບໍ່? ໂອເຄ ໂຕນີ້ຕໍ່ບາດ ໃຫ້ມັນພໍເດີ ໄປເດີ. ໜ້າຈະພໍຢູ່. ບໍ່ພໍຕື່ມໃຫ້ອີກ ໃຫ້ມັນພໍ ກະເທີນ. ໃຫ້ພໍບໍ່? ເອີ. ໂອເຄ. ຂອງມັນພໍຄູ່ອັນເນາະ. ຂອງພໍຄູ່ອັນ ເພາະວ່າໂຕກາງນີ້ຍັງພໍ ໂຕນີ້ໃຫ້ມັນພໍຄືກັນແຫຼະ. ໂດນກີດກັ້ນແລ້ວ ເອັມຮ້ອຍເສົາກວນແລ້ວ. ໂອ້ໂຫ ເດ້ ພໍເບິດ. ໄດ້ມາ ໄດ້ມາເລີຍຊິຊື້ບໍ່? ເອີ ມາເລີຍຊິຊື້ ມັນຫຼາຍເດ້ລະ ຍັງຫຼາຍ ລົດຄ່ານ້ຳມັນອອກກ່ອນໄດ໋ ລິດໜຶ່ງ. ແລ້ວແລ້ວ ເອົາ ມັນກໍແລ້ວແລ້ວ ແຕ່ວ່າເລື່ອງລິດໜຶ່ງກໍ 20 ພັນໄງ. ເອີ ເຈົ້າ ເປັນຈັ່ງໃດ? ຍັງດອກ ແຂງ. ເອີ ແຂງ. ໂຕແຮງຫຼາຍກວ່າ ຂອງແຂງ. ເອົາວ່າແປ້ງອອກມາໃຫ້ລູກໃຫ້ສາວເດ້. ຂວດໜ້ອຍໜຶ່ງກໍພໍ ໄປເວົ້າສຳລັບເຈົ້າ ເວົ້າໄປ. ຫາໂປຣໂມດ. ພີ່ນ້ອງເອີຍເນາະ ກຳລັງນັ້ນ ຕຳເຂົ້າປຸ້ນເນາະ ທາງນີ້ຕຳໃສ່ກະຊາມເລີຍ ຕຳປົນໃສ່ກັບເຂົ້າປຸ້ນແດ່ພີ່ນ້ອງເນາະ. ຕຳໄດ້ ດຽວນີ້ກຳລັງຕຳຢູ່ ຄົນລະຕຳແຫຼະແບບ. ເອົາ ພີ່ນ້ອງເອີຍເນາະ ມາເອົາເລີຍແປະ ເຮົາບໍ່ໄດ້ໃຊ້ເດີ. ນ້ອງຫຼ້າເຫັນຄລິບຫຼາຍໆຢູ່ພີ່ນ້ອງເນາະ ກຳລັງຫຼັ່ງເຂົ້າມາເບິ່ງ ບ່າວອັນຫຍັງເກາະ ອ້າຍຄຳຫຼ້າ ອ້າຍຄຳຫຼ້າເນາະ ຄຳຫຼ້າ ຄຳຫຼ້າ ບ່າວຄຳຫຼ້າເພິ່ນພີ່ນ້ອງ ທີ່ວ່າລ້ຽງລູກເນາະ ຜູ້ໜຶ່ງ ທາງທີມງານກຳລັງເຂົ້າມາເຕັມມື້ນີ້ພີ່ນ້ອງເອີຍເນາະ. ໂຕນີ້ເຫັນຄືຫຼາຍໆຄົນລົງໄປຢູ່ພີ່ນ້ອງເນາະ ດຽວນ້ອງຫຼ້າກະຊິໄປຢູ່ດອກ ໄປຫຼິ້ນນຳກັນຢູ່. ຮະ ລູກຢ້ານລົດ ໃຜ ໃຜ ແມ່ນບໍ່? ເອົາໃຜກະຊ່າງເວົ້າເນາະ ເວົ້າລູກຢ້ານລົດ ໃຜໃຫ້ຂີ່ລົດ. ຂີ່ລົດປິດໄປໄດ້ ມັນໃຫ້ຮ້ອງດັງ. ໂອ້ ຍັງມັນຈະໄປນຳແມ່ມັນນະ ພໍ່ນະເອົາຂີ່ລົດ. ຫຼືວ່າພໍ່ມັນຂີ່ຂາໄປຈັກລົງ. ອ້າວ ຢາກໄປນຳແມ່ເດ້. ບັດນີ້ພໍ່ບັດຍົວະໄປ ແວ່ແລ້ວ ບໍ່ແວ່ກິນຕຳສົມນຳນ້ອງແລ້ວເນາະ. ໄປ. ເອີ ເຂົາໄປພຸ້ນກ່ອນແຫຼະ ໄປຫາອ້າຍນັ້ນແຫຼະພີ່ນ້ອງເອີຍ. ເອີ ເຂົາ ເພາະວ່າລາວກະໜ້າສົງສານຫຼາຍເນາະ ເບິ່ງ ເປັນຕາອີ່ຕົນນະພີ່ນ້ອງເອີຍເນາະ ອີ່ຕົນແຕ່ຜູ້ນ້ອຍນັ້ນແຫຼະ ລາວກໍເປັນຕາອີ່ຕົນຄືກັນແຫຼະພີ່ນ້ອງເອີຍ. ໄດ້ສ້າງຄອບຄົວພັດພາກຈາກເມຍນະ. ຂ້ອຍຢາກໃຫ້ອາແປະໄປຕັດຜົມໃຫ້ລາວ. ເມຍກໍເສຍ. ແມ່ເອີຍ ດຽວນ້ອງຫຼ້າກໍກິນເຂົ້າກິນນ້ຳ ມາເດີ ຂ້ອຍຢ້ານເຈົ້າບໍ່ໄດ້ກິນແນ່ ຂ້ອຍເປັນຫ່ວງເຈົ້າກ່ອນ. ອີກພີ່ນ້ອງເນາະ ເຂົ້າໄປອັນຖ່າຍເນາະ ຖ້າວ່າໄດ້ມີໂອກາດໄປເນາະ ຖ້າວ່າບໍ່ຄາວຽກຢູ່ນີ້ເນາະ. ຢ້ານວ່າໄດ້ຊື້ເຄື່ອງເຂົ້າມາເພີ່ມອີກເດ້ ຄືວ່າລົດໄຖ ພໍ່ຕາເພິ່ນຊິເອົາມາໃຫ້ບໍ່ພໍ່? ເພິ່ນຊິແກ່ມາໃຫ້ບໍ່ໄມ້? ຫຶ? ໄມ້ເຮັດຕຽງເຮັດຫຍັງນີ້ນະ. ໂອ້ຍ ປູກແລ້ວບໍ່ມາແລ້ວ ບໍ່ມາແລ້ວເນາະ ໄມ້ດຳໜ້ອຍເນາະ. ເຂົາກໍເອົາລົດ ໄປເຮືອນອັນນັ້ນເດ້ ໄມ້ລີກໃນເຮືອນອັນນັ້ນເດ້. ເຮືອນໃຜ? ເຮືອນຕາ ເອີ ໃຫ້ບ່ອນເຮົາໄປເຮັດ ເຮັດປະຕູໂຄ້ງຫັ້ນ ລາວຂາຍເປັນມັດເດ້ ໄມ້ລີກຕຽງນະ. ໂອ້ຍ ຍັງໜ້ອຍດຽວ ຈັກໜ້ອຍກໍໄດ້ເມືອລະ. ອໍ ສົງໄສຄິດຮອດສາວແຮງອີ່ຫຼີ. ອົດເອົາ ອົດເອົາ ອົດເອົາ. ຕາລຽນເນາະ ຕາຫຍັງ? ລຽນ. ເອີ ບໍ່ ຢ້ານລາວບໍ່ຢູ່ ຢ້ານລາວບໍ່ໄດ້ເຮັດໄມ້ ເພາະວ່າລາວຢູ່ນາພຸ້ນເດ້. ລາວຢູ່ນາພຸ້ນ. ລາວຢູ່ນາເດ້ ລາວບໍ່ໄດ້ຄ່ອຍຢູ່. ເອົາໄປຊື້ເອົາ ຊື້ເອົາຢູ່ເລື້ອຍ. ເຂົາກໍເອົາລົດໄຖໄປຊື້ເອົາ. ເອົາໄຖໄປຊື້ເອົາເນາະ. ຕາຍປີ້ງເນາະ. ອາຫານທ່ຽງມື້ນີ້ຕຳບັກຫຸ່ງເນາະ ແລ້ວກໍ ຫຼາຍຢ່າງ ຫຼາຍຢ່າງ. ໄສ້ອົ່ວ ໄຂ່ຕົ້ມ ໄຂ່ໜຶ້ງເນາະ ຄົບ. ໝົດເລີຍ ມາໃຊ້ໝົດ. ຮະ? ມານຳໝົດນີ້ແຫຼະພີ່ນ້ອງ ໝົດຫຼາຍຢູ່ລະ ເຮືອນຕະດອງໝົດຫຼາຍພີ່ນ້ອງ ໝົດຄັນ ຈັ່ງວ່າ. ໄປເອີຍ ມາເດີ ສຸດຍອດຕັນແລ້ວພີ່ນ້ອງເນາະ ມື້ນີ້ ຕິບເຂົ້າຊ່າງ ອັນນີ້ຕິບເຂົ້າຊ່າງ ຊ່າງຕິບເຂົ້າ ເຂົ້າທ່ຽງ ເຂົ້າທ່ຽງ ມັນບໍ່ແພ້ຄວາມບໍ່ມີເນາະ ເຮັດໄດ້ກໍຂາຍເນາະ ເອົາເງິນມາຊື້ປາແດກແປ້ງນົວເບິດ. ເອົາລູກ ກິນເຂົ້ານຳກັນ ເອົາບໍ່ ມັນກໍເອົານີ້ ເປັນຄົນສານຕິບເຂົ້າເອງ ບັດບໍ່ມີຕິບເຂົ້າໃສ່ເນາະ. ແມ່ນໆໆ ໂອ້ຍ ພີ່ນ້ອງ ມັນບໍ່ແພ້ປາແດກແປ້ງນົວນະ ໄດ້ມາພໍດີ ປາແດກແປ້ງນົວ. ເອົາ ພີ່ນ້ອງ ມາກິນຕຳບັກຫຸ່ງນຳກັນ. ໂອ້ ຂາດນ້ຳຕານບໍ່? ເຂົ້າມາແປະ ບໍ່ບອກເຮົາວ່າມາແຕ່ເຮືອນ. ມາເດີ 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 ກິນເຂົ້ານຳກັນເດີ. ມາເດີພີ່ນ້ອງ FC ກິນເຂົ້ານຳກັນ. ໂອ້ຍ ແຊບໆ ນຳກັນ ບໍ່ມີຫຍັງກິນມື້ນີ້ ຕົ້ມໄຂ່ກັບຕຳບັກຫຸ່ງ. ຫຼາຍຢ່າງ ຫຼາຍຢ່າງ. ກະຊິເອົາປານິນຄູ່ມື້ ກະຢ້ານອາແປະບໍ່ຢາກ ແປະເອີຍ ເຫັນເຂົາ ໄດ້ພໍ່ເຖົ້າ ປານິນສອງມື້ສາມມື້ແລ້ວເນາະ. ນັ້ນນະ ຂ້ອຍບອຍສັ່ງຊອຍຈຸກໍຍັງບໍ່ມີ ຍັງບໍ່ມີວີ່ແວວຊິໄດ້ເລີຍນະ. ໂອ້ ລາຄາແລ້ວມື້ເຊົ້ານີ້ລາວ ຂາຍແລ້ວມື້ນີ້ ຕອນແລງບໍ່ ຫຼືຕອນເຊົ້າ? ລາຄາແລ້ວ ຂາຍເບິດແລ້ວລາວ ບໍ່ ເບິດແຫຼະ ຖາມກັນຢູ່ໂຮງງານນະ ຍັງເບິດໄວອີກດອກ. ເອົ້າ ລາວຂາຍຢູ່ ມັນບໍ່ບອກມັນເອົາມື້ໃດລະ ມື້ອື່ນເດ້ຊະ ວັນຫຍັງ ບໍ່ໄດ້ວັນພຸດພຸ້ນເນາະ. ພີ່ນ້ອງ ດຽວນ້ອງດາວຂໍອະນຸຍາດກິນເຂົ້າກ່ອນບັດນີ້. ພີ່ນ້ອງເອີຍເນາະ ເຫັນດຶງສາຍໄຟລົງເລງລົງເລງ ບາດນີ້ ຖ້ວຍທອງ ຈັ່ງໃດ ປິດຈັອບແລ້ວບໍ່? ປິດ ສຳລັບຫ້ອງນ້ຳເນາະ ປິດຈັອບ ພີ່ນ້ອງເອີຍ ຮຽບຮ້ອຍແລ້ວ ຫ້ອງນ້ຳເນາະ ອັດປະຕູ ຕຶມ ຕຶບ ໂອເຄ ຮຽບຮ້ອຍ ຫ້ອງນ້ຳເນາະ ພ້ອມໃຊ້ບາດນີ້ ສຳລັບຫ້ອງນ້ຳ ເທຄານເນາະ ຮຽບຮ້ອຍເບິດແລ້ວ ຮຽບຮ້ອຍເບິດແລ້ວ ພີ່ນ້ອງເອີຍ ອ້ອມຈຶດບາດນີ້ ຍັງເຫຼືອແຄ່ວ່າເນາະ ວຽກຕະດອງແລ້ວບາດນີ້ ຫາຂີ້ດິນເຂົ້າ ພີ່ນ້ອງເນາະ ຫາຂີ້ດິນເຂົ້າມາບາດນີ້ ມາຖົມ ລໍເພິ່ນຖົມແລ້ວ ແລ້ວກະຊິພາກັນມາເທພື້ນບາດນີ້ ພີ່ນ້ອງເນາະ. ສ່ວນເຄື່ອງມື ເຄື່ອງໃຊ້ໄຟຟ້າເນາະ ເກັບເມືອມື້ນີ້ເລີຍ ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ໃຊ້ແລ້ວ ຍັງເຫຼືອແຕ່ເທພື້ນເດ້ເນາະ ເທພື້ນ ມີແຕ່ວ່າຕະດອງເພິ່ນຂົນດິນຂົນຫຍັງມາ ພື້ນຫຍັງຮຽບຮ້ອຍ ກະຊິໄດ້ກັບມາເທພື້ນຕໍ່ ພີ່ນ້ອງເອີຍເນາະ ແລ້ວກະປິດຈັອບສຳລັບງານທີ່ນ້ອງຫຼ້າຮັບເນາະ ພີ່ນ້ອງເນາະ ນະຕອນນີ້ ພີ່ນ້ອງເອີຍ ທີ່ນ້ອງຫຼ້າຮັບນະຕອນນີ້ກໍຄືມີແຕ່ວ່າເນາະ ຫ້ອງນ້ຳ ແລ້ວກໍເທພື້ນກ້ອງຕາລ່າງ ພີ່ນ້ອງເອີຍເນາະ. ອັນນີ້ແຫຼະແທນຂາ ເອົ້າ ຈັ່ງໃດກໍໄດ້ ປູນເຮົາຍັງຈັກກະສອບນະ? 22 22 ນັບໃໝ່ດູ ບໍ່ຈື່ປານນັ້ນ ນັບຕົວໜຶ່ງແລ້ວ ນັບແລ້ວບໍ່? ແມ່ນ ເອົາ ນັບ ນັບ ນັບລົບໜຶ່ງໄດ້ ໂອ້ ແຕ່ວ່າຍັງໂຕນປາຍນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ກ່ອນເດ້ ເອົາບໍ່ ເອົາເລີຍບໍ່ກ່ອນ ເກົ້າ ຊາວ ເບິ່ງເຫຼືອ 23 24 ສອບເຖິງຕົວນັ້ນເນາະ ກ່ອນເຮົາມີສາມ ບ້າ ພີ່ນ້ອງເອີຍ ກະວ່າພໍຢູ່ພີ່ນ້ອງເນາະ ຍັງ 20 ປາຍສອບ 24 ພໍດີເລີຍ ພໍດີເລີຍເນາະ ໂອ້ ພໍດີ ພໍດີ ເທ ຍັງດຳໄມ້ ພີ່ນ້ອງ ພໍດີເລີຍ ເທພື້ນເນາະ ຜູ້ໄລ່ກໍເປະເລີຍ. ເອົາ ຈັ່ງໃດກໍເນາະພີ່ນ້ອງ ໂອເຄ ບັດນີ້ສຳລັບຄລິບນີ້ຂໍຕົວໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ບາຍບາຍນະພີ່ນ້ອງເນາະ ເອົາ ສະບາຍດີ.